ລາຍການຂ່າວນະຄອນຫຼວງວຽງຈັນ. ລາຍການຂ່າວນະຄອນຫຼວງວຽງຈັນ. ສະບາຍດີທ່ານຜູ້ຟັງທີ່ເຄົາລົບ, ທີ່ນີ້ສະຖານີວິທະຍຸກະຈາຍສຽງນະຄອນຫຼວງວຽງຈັນ. ລາຍການຂ່າວນະຄອນຫຼວງວຽງຈັນ ປະຈຳວັນອັງຄານ ວັນທີ 1 ເມສາ 2025 ມີຂ່າວທີ່ສຳຄັນຕ່າງໆ ມານຳສະເໜີຕໍ່ບັນດາທ່ານ. ຕໍ່ໄປ ເຊີນທ່ານຮັບຟັງລາຍລະອຽດ. ອາຊຽນຈັດກອງປະຊຸມສຸກເສີນກ່ຽວກັບເຫດການແຜ່ນດິນໄຫວ. ວັນທີ 30 ມີນາ 2025 ທີ່ຜ່ານມາ, ກະຊວງການຕ່າງປະເທດແຫ່ງສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ໄດ້ເຂົ້າຮ່ວມກອງປະຊຸມສຸກເສີນສະໄໝພິເສດຂອງລັດຖະມົນຕີຕ່າງປະເທດອາຊຽນ ກ່ຽວກັບເຫດການແຜ່ນດິນໄຫວທີ່ເກີດຂຶ້ນທີ່ປະເທດມຽນມາ, ໄທ ໃນວັນທີ 28 ມີນາ 2025 ໃນຮູບແບບທາງໄກ ພາຍໃຕ້ການເປັນປະທານຂອງມາເລເຊຍ ໃນນາມປະທານອາຊຽນປີ 2025. ກອງປະຊຸມສະແດງຄວາມເຫັນໃຈ ແລະ ເສົ້າສະຫຼົດໃຈຕໍ່ປະຊາຊົນມຽນມາ ແລະ ໄທ ທີ່ໄດ້ຮັບຜົນກະທົບຈາກໄພພິບັດໃນຄັ້ງນີ້ ແລະ ຢືນຢັນຄວາມໝາຍໝັ້ນ ແລະ ຄວາມສາມັກຄີຂອງອາຊຽນ ໃນການຮັບມືກັບຜົນກະທົບຂອງໄພພິບັດດັ່ງກ່າວ. ກອງປະຊຸມໄດ້ຮັບຟັງການລາຍງານກ່ຽວກັບສະພາບຄວາມເສຍຫາຍຈາກເຫດການແຜ່ນດິນໄຫວທີ່ເກີດຂຶ້ນ, ພ້ອມທັງໄດ້ແຈ້ງສະພາບຄວາມຕ້ອງການສຸກເສີນເບື້ອງຕົ້ນ ແລະ ການຊ່ວຍເຫຼືອດ້ານມະນຸດສະທຳສຸກເສີນຂອງປະເທດສະມາຊິກອາຊຽນ, ສູນປະສານງານຊ່ວຍເຫຼືອມະນຸດສະທຳອາຊຽນ, ຄູ່ເຈລະຈາ ແລະ ບັນດາອົງການຈັດຕັ້ງສາກົນກ່ຽວຂ້ອງ ໃຫ້ລັດຖະບານ ແລະ ປະຊາຊົນມຽນມາ, ໄທ. ພ້ອມກັນນັ້ນ, ກອງປະຊຸມເຫັນດີຕາມການສະເໜີຂອງມຽນມາ ໃຫ້ເລຂາທິການໃຫຍ່ອາຊຽນເຮັດໜ້າທີ່ຜູ້ປະສານງານການຊ່ວຍເຫຼືອດ້ານມະນຸດສະທຳອາຊຽນ, ພ້ອມທັງມອບໃຫ້ສູນປະສານງານຊ່ວຍເຫຼືອດ້ານມະນຸດສະທຳອາຊຽນ ເປັນຜູ້ອຳນວຍຄວາມສະດວກການຊ່ວຍເຫຼືອມະນຸດສະທຳໃນຄັ້ງນີ້. ກອງປະຊຸມໄດ້ສະແດງຄວາມຂອບໃຈຕໍ່ການປະກອບສ່ວນຂອງບັນດາປະເທດສະມາຊິກອາຊຽນ, ຄູ່ຮ່ວມມືພາຍນອກອາຊຽນ, ອົງການສະຫະປະຊາຊາດ, ພາກເອກະຊົນ ແລະ ພາກສ່ວນກ່ຽວຂ້ອງທັງໝົດ ທີ່ໄດ້ໃຫ້ການຊ່ວຍເຫຼືອແກ່ປະຊາຊົນທີ່ໄດ້ຮັບຜົນກະທົບ. ກອງປະຊຸມໄດ້ຢືນຢັນຄືນຄວາມໝາຍໝັ້ນຂອງອາຊຽນ ທີ່ຈະເຮັດວຽກຢ່າງໃກ້ຊິດ ເພື່ອປະສານງານການຊ່ວຍເຫຼືອດ້ານມະນຸດສະທຳ, ສະໜັບສະໜູນ ແລະ ອຳນວຍຄວາມສະດວກໃນການປະຕິບັດງານບັນເທົາທຸກ ໃຫ້ດຳເນີນໄປຢ່າງມີປະສິດທິພາບ ແລະ ທັນການ, ໂດຍມີສູນປະສານງານຊ່ວຍເຫຼືອດ້ານມະນຸດສະທຳອາຊຽນ ເປັນຜູ້ຊ່ວຍເຫຼືອໃນວຽກດັ່ງກ່າວ. ສະຫຼຸບຜົນການຄົ້ນຄວ້າສ້າງນິຕິກຳຂອງຄະນະປະຈຳສະພາແຫ່ງຊາດ. ກອງປະຊຸມສະຫຼຸບຜົນສຳເລັດການສ້າງນິຕິກຳຂອງຄະນະປະຈຳສະພາແຫ່ງຊາດ ແລະ ຄູ່ມືການຕິດຕາມກວດກາປະເມີນຜົນການຈັດຕັ້ງປະຕິບັດຂໍ້ຕົກລົງຂອງປະທານຄະນະກຳມະການປົກຄອງນະຄອນຫຼວງ ແລະ ແຂວງ ຈັດຂຶ້ນວັນທີ 31 ມີນາ 2025 ທີ່ນະຄອນຫຼວງວຽງຈັນ, ເປັນປະທານຂອງທ່ານ ຄຳແພງ ວິລະພັນ ປະທານກຳມາທິການກົດໝາຍ, ມີທ່ານຮອງປະທານກຳມາທິການກົດໝາຍ, ບັນດາເລຂາທິການ ແລະ ປະທານຄະນະກຳມາທິການຍຸຕິທຳ ແລະ ປ້ອງກັນຊາດປ້ອງກັນຄວາມສະຫງົບຂອງສະພາປະຊາຊົນຂັ້ນແຂວງທົ່ວປະເທດ, ພະນັກງານທີ່ກ່ຽວຂ້ອງຈາກສະມາຊິກສະພາແຫ່ງຊາດ ແລະ ຂອງສະພາປະຊາຊົນຂັ້ນແຂວງທົ່ວປະເທດ, ພະນັກງານທີ່ກ່ຽວຂ້ອງຈາກສະມາຊິກສະພາແຫ່ງຊາດ ແລະ ສະພາປະຊາຊົນຂັ້ນແຂວງເຂົ້າຮ່ວມ. ກອງປະຊຸມຄັ້ງນີ້ເປັນການສະຫຼຸບຜົນການຄົ້ນຄວ້າສ້າງນິຕິກຳຂອງຄະນະປະຈຳສະພາແຫ່ງຊາດ ແລະ ເຜີຍແຜ່ຄູ່ມືກ່ຽວກັບການຕິດຕາມກວດກາ ການປະເມີນຜົນການຈັດຕັ້ງປະຕິບັດຂໍ້ຕົກລົງຂອງປະທານຄະນະກຳມະການປົກຄອງນະຄອນຫຼວງ, ແຂວງ ເພື່ອເຮັດໃຫ້ລັດຖະກອນຂອງສະພາປະຊາຊົນຂັ້ນແຂວງໄດ້ຮັບຮູ້ເຊື່ອມຊຶມ ແລະ ເຂົ້າໃຈກ່ຽວກັບການຕິດຕາມ ກວດກາການຈັດຕັ້ງປະຕິບັດຂໍ້ຕົກລົງຂອງປະທານຄະນະກຳມະການປົກຄອງນະຄອນຫຼວງ, ແຂວງ ໃນການເປັນເສນາທິການທາງດ້ານວຽກງານດັ່ງກ່າວຢ່າງມີປະສິດທິພາບ ແລະ ເປັນເອກະພາບ, ຕອບສະໜອງຄວາມຮຽກຮ້ອງຕ້ອງການໃນການປະຕິບັດໜ້າທີ່ວຽກງານຕົວຈິງ. ການຕິດຕາມກວດກາການປະເມີນຜົນການຈັດຕັ້ງປະຕິບັດຂໍ້ຕົກລົງຂອງປະທານຄະນະກຳມະການປົກຄອງນະຄອນຫຼວງ, ແຂວງ ແມ່ນວຽກງານໜຶ່ງທີ່ສຳຄັນ, ເຊິ່ງຜ່ານມາໄດ້ຈັດກອງປະຊຸມຄົ້ນຄວ້າ ສ້າງນິຕິກຳຂອງສະພາແຫ່ງຊາດ ແລະ ຄູ່ມືກ່ຽວກັບການຕິດຕາມກວດກາການປະເມີນຜົນການຈັດຕັ້ງປະຕິບັດຂໍ້ຕົກລົງຂອງຄະນະກຳມະການປົກຄອງນະຄອນຫຼວງ, ແຂວງ ແລະ ໄດ້ຈັດກອງປະຊຸມທາບທາມຄຳເຫັນໃນຂອບເຂດທົ່ວປະເທດ. ນອກຈາກນັ້ນ, ຍັງໄດ້ຈັດກອງປະຊຸມທົດລອງນຳໃຊ້ຄູ່ມືດັ່ງກ່າວຢູ່ແຂວງຄຳມ່ວນ, ແຂວງວຽງຈັນ ແລະ ແຂວງເຊກອງ. ກອງປະຊຸມຍັງໄດ້ຮັບຟັງການສະຫຼຸບຖອດຖອນບົດຮຽນການສ້າງນິຕິກຳຂອງຄະນະປະຈຳສະພາແຫ່ງຊາດ ແລະ ຄູ່ມືການຕິດຕາມກວດກາການປະເມີນຜົນການຈັດຕັ້ງປະຕິບັດຂໍ້ຕົກລົງຂອງປະທານຄະນະກຳມະການປົກຄອງນະຄອນຫຼວງ, ແຂວງ, ເຜີຍແຜ່ຄຳແນະນຳຂອງຄະນະປະຈຳສະພາແຫ່ງຊາດ ກ່ຽວກັບການຕິດຕາມກວດກາການປະເມີນຜົນການຈັດຕັ້ງປະຕິບັດຂໍ້ຕົກລົງຂອງປະທານຄະນະກຳມະການປົກຄອງນະຄອນຫຼວງ, ແຂວງ, ບົດສະເໜີການຕິດຕາມກວດກາການປະເມີນຜົນການຈັດຕັ້ງປະຕິບັດຂໍ້ຕົກລົງຂອງປະທານຄະນະກຳມະການປົກຄອງແຂວງຄຳມ່ວນ ແລະ ເຜີຍແຜ່ຄູ່ມືການຕິດຕາມກວດກາການປະເມີນຜົນການຈັດຕັ້ງປະຕິບັດຂໍ້ຕົກລົງຂອງປະທານຄະນະກຳມະການປົກຄອງນະຄອນຫຼວງ. ຈາກນັ້ນ, ຜູ້ເຂົ້າຮ່ວມໄດ້ພ້ອມກັນປະກອບຄຳຄິດຄຳເຫັນ ແລະ ສົນທະນາແລກປ່ຽນບົດຮຽນເຊິ່ງກັນແລະກັນຢ່າງສ້າງສັນ ແລະ ກົງໄປກົງມາ. ມອບໃບຍ້ອງຍໍໃຫ້ຜູ້ອຳນວຍການໂຮງຮຽນອະນຸບານໂນຊານ ສາທາລະນະລັດເກົາຫຼີ. ກົມສ້າງຄູ ກະຊວງສຶກສາທິການ ແລະ ກິລາ ຈັດພິທີມອບໃບຍ້ອງຍໍໃຫ້ທ່ານ ທັກ ອິວຈູ ຜູ້ອຳນວຍການໂຮງຮຽນອະນຸບານໂນຊານ ຈາກສາທາລະນະລັດເກົາຫຼີ ເພື່ອເປັນການສະແດງຄວາມຂອບໃຈ ແລະ ຮູ້ບຸນຄຸນທີ່ໄດ້ປະກອບເຫື່ອແຮງ ແລະ ສະຕິປັນຍາ ເຂົ້າໃນການພັດທະນາວຽກການຂະແໜງການສຶກສາ, ວິທະຍາສາດ ແລະ ກິລາ ໃນສາທາລະນະລັດປະຊາທິປະໄຕປະຊາຊົນລາວ. ພິທີມອບຮັບໃບຍ້ອງຍໍໃນຄັ້ງນີ້ ໄດ້ມີຂຶ້ນໃນອາທິດທີ່ຜ່ານມາ ທີ່ຫ້ອງປະຊຸມກະຊວງສຶກສາທິການ ແລະ ກິລາ, ເປັນກຽດມອບໂດຍທ່ານ ພຸດ ສິມມາລາວົງ ລັດຖະມົນຕີກະຊວງສຶກສາທິການ ແລະ ກິລາ ແລະ ຮັບໂດຍທ່ານ ທັກ ອິວຈູ ຜູ້ອຳນວຍການໂຮງຮຽນອະນຸບານໂນຊານ ຈາກສາທາລະນະລັດເກົາຫຼີ, ມີທ່ານຮອງສາດສະດາຈານ ນາງ ວົງເດືອນ ໂອໄຊ ວ່າການແທນຫົວໜ້າກົມສ້າງຄູ ກະຊວງສຶກສາທິການ ແລະ ກິລາ, ພ້ອມດ້ວຍຄະນະກົມ, ບັນດາຮອງຫົວໜ້າກົມທີ່ກ່ຽວຂ້ອງ ແລະ ແຂກຖືກເຊີນເຂົ້າຮ່ວມເປັນສັກຂີພິຍານ. ໂອກາດນີ້ ທ່ານ ພຸດ ສິມມາລາວົງ ໄດ້ກ່າວສະແດງຄວາມຂອບໃຈ ແລະ ຮູ້ບຸນຄຸນມາຍັງທ່ານ ທັກ ອິວຈູ ທີ່ໄດ້ເດີນທາງມາແຕ່ໄກ ເພື່ອເຂົ້າຮ່ວມພິທີມອບຮັບໃບຍ້ອງຍໍໃນຄັ້ງນີ້, ເຊິ່ງໄດ້ສະແດງໃຫ້ເຫັນເຖິງຜົນງານອັນໂດດເດັ່ນທີ່ທ່ານໄດ້ອຸທິດເຫື່ອແຮງ, ສະຕິປັນຍາ ເຂົ້າໃນການພັດທະນາວຽກການຂະແໜງການສຶກສາ, ວິທະຍາສາດ ແລະ ກິລາ ໃນສາທາລະນະລັດປະຊາທິປະໄຕປະຊາຊົນລາວຂອງພວກເຮົາ. ດັ່ງທີ່ບັນດາທ່ານໄດ້ຮັບຮູ້ນຳກັນແລ້ວວ່າ ການສຶກສາເປັນສິ່ງສຳຄັນພື້ນຖານໃຫ້ແກ່ການພັດທະນາຕົນເອງ, ຄອບຄົວ, ສັງຄົມ ແລະ ເສດຖະກິດຂອງຊາດ, ເຊິ່ງໝາຍເຖິງການທຸ່ມເທເຫື່ອແຮງຢ່າງໜັກ ແລະ ອຸທິດຕົນເອງເຂົ້າໃນການສຶກສາ ເພື່ອສ້າງອາຊີບ, ອະນາຄົດທີ່ໝັ້ນຄົງ. ທ່ານລັດຖະມົນຕີກະຊວງສຶກສາທິການ ແລະ ກິລາ ກ່າວອີກວ່າ, ໃນມື້ນີ້ ພວກເຮົາມາເຕົ້າໂຮມກັນ ເພື່ອຮັບຮູ້ຄວາມພະຍາຍາມບໍ່ຫວັ່ນໄຫວຕໍ່ອຸປະສັກ ໃນການປະກອບສ່ວນເຂົ້າໃນການພັດທະນາຂະແໜງການສຶກສາຂອງພວກເຮົາ. ສະນັ້ນ, ໃນຖານະລັດຖະມົນຕີກະຊວງສຶກສາທິການ ແລະ ກິລາ, ຂ້າພະເຈົ້າມີຄວາມພາກພູມໃຈ ສະແດງຄວາມຮັບຮູ້ ແລະ ຮູ້ບຸນຄຸນຕໍ່ການປະກອບສ່ວນຂອງທ່ານ ທັກ ອິວຈູ ທີ່ມີຄວາມມຸ່ງໝັ້ນທີ່ຈະເຮັດວຽກຮ່ວມກັນ ເພື່ອຮັບປະກັນວ່າເດັກນ້ອຍທຸກຄົນສາມາດເຂົ້າເຖິງການສຶກສາທີ່ມີຄຸນນະພາບ, ເທົ່າທຽມ ແລະ ທົ່ວເຖິງ. ອົງການປົກຄອງນະຄອນຫຼວງວຽງຈັນຄົ້ນຄວ້າພິຈາລະນາຫຼາຍບັນຫາສຳຄັນ. ກອງປະຊຸມອົງການປົກຄອງນະຄອນຫຼວງວຽງຈັນຄັ້ງທີ 45 ຈັດຂຶ້ນວັນທີ 31 ມີນາ 2025 ທີ່ຫ້ອງວ່າການນະຄອນຫຼວງວຽງຈັນ, ໂດຍເປັນປະທານຂອງທ່ານ ອາດສະພັງທອງ ສີພັນດອນ ເຈົ້າຄອງນະຄອນຫຼວງວຽງຈັນ, ມີບັນດາຮອງເຈົ້າຄອງ, ຫົວໜ້າພະແນກການ, ເຈົ້າເມືອງ ແລະ ພາກສ່ວນທີ່ກ່ຽວຂ້ອງເຂົ້າຮ່ວມ. ກອງປະຊຸມໄດ້ຮັບຟັງການລາຍງານກ່ຽວກັບການສະເໜີພິຈາລະນາຮັບຮອງແຜນການລົງທຶນຂອງລັດປະຈຳປີ 2025 ຂອງນະຄອນຫຼວງວຽງຈັນ, ສະເໜີໂດຍຫົວໜ້າພະແນກແຜນການ ແລະ ການລົງທຶນນະຄອນຫຼວງວຽງຈັນ. ຮັບຟັງການລາຍງານຕາມໜັງສືສະເໜີຂອງຄະນະປະຈຳສະພາປະຊາຊົນນະຄອນຫຼວງວຽງຈັນ ສະບັບເລກທີ 017/ຄປຈ ສພນວ ລົງວັນທີ 17 ກຸມພາ ປີ 2025 ໃນການຄົ້ນຄວ້າ ແລະ ພິຈາລະນາເພື່ອແກ້ໄຂບັນຫາຄຳສະເໜີຕໍ່ບັນດາພະແນກການ, ອົງການລັດທຽບເທົ່າພະແນກການ ເຊິ່ງພົວພັນກັບການຊີ້ນຳ ແລະ ການປະສານສົມທົບຂອງບັນດາພະແນກການຂອງອົງການປົກຄອງ, ສະເໜີໂດຍບັນດາພະແນກການທີ່ກ່ຽວຂ້ອງ ແລະ ບັນດາເມືອງ. ຮັບຟັງການລາຍງານກ່ຽວກັບແຜນການຈັດກິດຈະກຳສະເຫຼີມສະຫຼອງບຸນປີໃໝ່ລາວປະຈຳປີ 2025 ພ.ສ. 2568 ຂອງບັນດາເມືອງ ແລະ ພະແນກການ, ສະເໜີໂດຍຫົວໜ້າພະແນກຖະແຫຼງຂ່າວ, ວັດທະນະທຳ ແລະ ທ່ອງທ່ຽວນະຄອນຫຼວງວຽງຈັນ. ຮັບຟັງການລາຍງານກ່ຽວກັບບົດສະຫຼຸບການປະເມີນຜົນສ້າງນະຄອນຫຼວງວຽງຈັນເປັນຫົວໜ່ວຍຍຸດທະສາດ, ສ້າງເມືອງເປັນຫົວໜ່ວຍເຂັ້ມແຂງຮອບດ້ານ, ສ້າງບ້ານເປັນຫົວໜ່ວຍພັດທະນາ ປະຈຳປີ 2024 ແລະ ທິດທາງແຜນການປີ 2025. ຮັບຟັງການລາຍງານກ່ຽວກັບການສະເໜີຮັບຮອງຜົນການປະເມີນການປະຕິບັດວຽກງານຂອງພະນັກງານລັດຖະກອນ, ການປະເມີນການປະຕິບັດວຽກງານຂອງພະແນກການລັດຖະກອນ, ສະເໜີໂດຍຫົວໜ້າພະແນກພາຍໃນນະຄອນຫຼວງວຽງຈັນ. ຮັບຟັງການລາຍງານກ່ຽວກັບການແກ້ໄຂໜີ້ສິນຂອງນະຄອນຫຼວງວຽງຈັນ, ສະເໜີໂດຍຫົວໜ້າພະແນກການເງິນນະຄອນຫຼວງວຽງຈັນ. ຮັບຟັງການລາຍງານກ່ຽວກັບແຜນພັດທະນາຊັບພະຍາກອນມະນຸດຂັ້ນນະຄອນຫຼວງ. ຮັບຟັງລາຍງານກ່ຽວກັບແຜນງານການກະກຽມງານມະຫະກຳກິລາແຫ່ງຊາດຄັ້ງທີ 12 ທີ່ນະຄອນຫຼວງວຽງຈັນຈະເປັນເຈົ້າພາບ, ສະເໜີຫົວໜ້າພະແນກສຶກສາທິການ ແລະ ກິລານະຄອນຫຼວງວຽງຈັນ. ຮັບຟັງລາຍງານກ່ຽວກັບແຜນຕ້ານແລ້ງ ແລະ ຕ້ານຖ້ວມຢູ່ນະຄອນຫຼວງວຽງຈັນປະຈຳປີ 2025 ສະເໜີໂດຍຫົວໜ້າພະແນກກະສິກຳ ແລະ ປ່າໄມ້ນະຄອນຫຼວງວຽງຈັນ. ຮັບຟັງການລາຍງານກ່ຽວກັບບົດສະຫຼຸບສະພາບພົ້ນເດັ່ນປະຈຳເດືອນມີນາ ແລະ ແຜນວຽກຈຸດສຸມປະຈຳເດືອນເມສາ 2025 ຂອງອົງການປົກຄອງນະຄອນຫຼວງວຽງຈັນ, ສະເໜີໂດຍຫົວໜ້າຫ້ອງວ່າການນະຄອນຫຼວງວຽງຈັນ. ພາຍຫຼັງທີ່ໄດ້ຮັບຟັງການລາຍງານກ່ຽວກັບແຜນງານຈາກພະແນກການຕ່າງໆ, ທ່ານປະທານກອງປະຊຸມໄດ້ມີຄຳເຫັນເຈາະຈິ້ມໃສ່ບົດລາຍງານດັ່ງກ່າວ ເພື່ອໃຫ້ມີຄວາມລະອຽດຂຶ້ນຕື່ມ. ໂຮງໝໍເມືອງໄດ້ຮັບອຸປະກອນການແພດຈາກໂຣຕາຣີເຂດເມືອງສຸວອນ. ພິທີມອບຮັບອຸປະກອນການແພດຫົກເຄື່ອງ ຈາກການຊ່ວຍເຫຼືອລ້າຂອງສະມາຊິກໂຣຕາຣີເຂດເມືອງສຸວອນ ທິດຕາເວັນຕົກ, ສະມາຄົມໂຣຕາຣີສາກົນ 3750 ສາທາລະນະລັດເກົາຫຼີ ໃຫ້ໂຮງໝໍເມືອງສີໂຄດຕະບອງ ແລະ ໂຮງໝໍເມືອງສັງທອງ ນະຄອນຫຼວງວຽງຈັນ ຈັດຂຶ້ນໃນອາທິດທີ່ຜ່ານມາ ທີ່ໂຮງໝໍເມືອງສີໂຄດຕະບອງ. ກ່າວມອບໂດຍທ່ານ ໂອ ຍອນເທ ປະທານສະມາຄົມໂຣຕາຣີສາກົນ 3750 ສາທາລະນະລັດເກົາຫຼີ ແລະ ກ່າວຮັບໂດຍທ່ານ ປາວີ ຟາລີຈິດທະວົງ ຫົວໜ້າຫ້ອງການສາທາລະນະສຸກເມືອງສີໂຄດຕະບອງ ແລະ ທ່ານ ຄອນສະຫວັນ ສິງຫາລາດ ຫົວໜ້າຫ້ອງການສາທາລະນະສຸກເມືອງສັງທອງ. ມີທ່ານນາງ ຈິນດາ ພຸນເຕຊາ ປະທານສະໂມສອນໂຣຕາຣີວຽງຈັນ, ທ່ານນາງ ອານິສາ ໄຊຍະກຸມມານ ສະມາຊິກສະໂມສອນໂຣຕາຣີວຽງຈັນ, ບັນດາສະມາຊິກໂຣຕາຣີເຂດເມືອງສຸວອນ ພ້ອມດ້ວຍພະນັກງານແພດໝໍ ແລະ ພາກສ່ວນທີ່ກ່ຽວຂ້ອງເຂົ້າຮ່ວມ. ສຳລັບອຸປະກອນການແພດທີ່ນຳມາມອບໃຫ້ໂຮງໝໍສອງແຫ່ງໃນຄັ້ງນີ້ ປະກອບມີເຄື່ອງວັດແທກຫົວໃຈສອງເຄື່ອງ, ເຄື່ອງວັດແທກຄວາມດັນເລືອດສອງເຄື່ອງ ແລະ ເຄື່ອງຊັ່ງນ້ຳໜັກດິຈິຕອນສອງເຄື່ອງ, ລວມມູນຄ່າທັງໝົດ 6,000 ໂດລາສະຫະລັດ, ໂດຍມອບໃຫ້ເມືອງລະສາມເຄື່ອງ ເພື່ອເປັນເຄື່ອງມືໃນການບໍລິການກວດສຸຂະພາບໃຫ້ປະຊາຊົນບັນດາເຜົ່າພາຍໃນເມືອງຂອງຕົນ, ກໍຄືເມືອງໃກ້ຄຽງ. ຊຶ່ງເຄື່ອງອຸປະກອນການແພດທີ່ໄດ້ຮັບການຊ່ວຍເຫຼືອໃນຄັ້ງນີ້ ຍ້ອນການປະສານງານຈາກສະໂມສອນໂຣຕາຣີວຽງຈັນ ທີ່ເປັນຂົວຕໍ່ໃຫ້ໂຣຕາຣີເຂດເມືອງສຸວອນ ໄດ້ນຳມາຊ່ວຍເຫຼືອ ເພື່ອເປັນການປະກອບສ່ວນໃນການປິ່ນປົວຄົນເຈັບທີ່ມາໃຊ້ບໍລິການຢູ່ພາຍໃນໂຮງໝໍສອງແຫ່ງນີ້. ໂອກາດນີ້ ທ່ານປະທານສະໂມສອນໂຣຕາຣີວຽງຈັນ ແລະ ທ່ານຫົວໜ້າຫ້ອງການສາທາລະນະສຸກເມືອງສີໂຄດຕະບອງ ແລະ ເມືອງສັງທອງ ໄດ້ສະແດງຄວາມຂອບອົກຂອບໃຈມາຍັງສະມາຊິກໂຣຕາຣີເຂດເມືອງສຸວອນ ທີ່ໄດ້ນຳເອົາອຸປະກອນການແພດມາຊ່ວຍເຫຼືອປະເທດລາວ ກໍຄືໂຮງໝໍເມືອງສອງແຫ່ງຄັ້ງນີ້ ແລະ ຢືນຢັນວ່າ ພວກເຂົາຈະນຳໃຊ້ອຸປະກອນດັ່ງກ່າວເຂົ້າໃນການບໍລິການກວດສຸຂະພາບຂອງຄົນເຈັບໃຫ້ເກີດປະໂຫຍດສູງສຸດ. ຫວັງຢ່າງຍິ່ງວ່າ ໂຣຕາຣີເຂດເມືອງສຸວອນ ຈະສືບຕໍ່ໃຫ້ການຊ່ວຍເຫຼືອດ້ານອຸປະກອນການແພດ ແລະ ອຸປະກອນການສຶກສາແກ່ປະເທດລາວຕື່ມອີກ. ຈັດກິດຈະກຳກວດສຸຂະພາບໃຫ້ອະດີດພະນັກງານອາວຸໂສບຳນານ. ກິດຈະກຳການກວດສຸຂະພາບໃຫ້ແກ່ອະດີດພະນັກງານອາວຸໂສບຳນານ ອ້ອມຂ້າງກະຊວງສາທາລະນະສຸກ ຈັດຂຶ້ນວັນທີ 29 ມີນາ 2025 ຢູ່ໂຮງໝໍມະໂຫສົດ ເພື່ອເປັນການກັ່ນກອງປັດໄຈສ່ຽງຕ່າງໆ, ການບົ່ງມະຕິພະຍາດ ແລະ ໃຫ້ການແນະນຳຈາກແພດໝໍ, ພະຍາບານ ໃນການປ້ອງກັນ ແລະ ຄວບຄຸມດ້ວຍຕົນເອງ. ມີທ່ານ ດຣ. ໄພວັນ ແກ້ວປະເສີດ ຮອງລັດຖະມົນຕີກະຊວງສາທາລະນະສຸກ, ທ່ານ ດຣ. ສຸຊາດ ວົງພະຈັນ ຜູ້ອຳນວຍການໂຮງໝໍມະໂຫສົດ ພ້ອມດ້ວຍການນຳກະຊວງ ແລະ ພະນັກງານສາມອົງການຈັດຕັ້ງມະຫາຊົນເຂົ້າຮ່ວມ. ໂອກາດນີ້, ທ່ານ ດຣ. ໄພວັນ ແກ້ວປະເສີດ ກ່າວວ່າ, ດັ່ງທີ່ເຮົາຮູ້ກັນແລ້ວວ່າ ວັນທີ 22 ມີນາ 1955 ເປັນວັນສ້າງຕັ້ງພັກປະຊາຊົນປະຕິວັດລາວ, ເຊິ່ງທຸກປີໄດ້ມີການຈັດງານໂຮມຊຸມນຸມປາຖະກະຖາ ເຜີຍແຜ່ປະຫວັດຄວາມເປັນມາຂອງວັນສ້າງຕັ້ງພັກ. ສຳລັບປີນີ້ໄດ້ໝູນວຽນມາຄົບຮອບອີກວາລະໜຶ່ງ, ຫາກໍຜ່ານໄປໜຶ່ງອາທິດ, ເຊິ່ງເປັນປີພິເສດທີ່ຄົບຮອບ 70 ປີພໍດີ ແລະ ກໍເປັນປີທ້າຍສະໄໝຂອງຄະນະບໍລິຫານງານສູນກາງພັກສະໄໝທີ 11. ຄະນະບໍລິຫານງານສູນກາງພັກຈຶ່ງໄດ້ຖືເປັນສຳຄັນ ແລະ ໄດ້ແຈ້ງໃຫ້ອົງການຈັດຕັ້ງພັກລັດ, ລັດວິສາຫະກິດ ຕະຫຼອດຮອດປະຊາຊົນທຸກຊັ້ນຄົນ ສ້າງຂະບວນການສະເຫຼີມສະຫຼອງວັນດັ່ງກ່າວ ໃຫ້ເປັນຂະບວນການຟົດຟື້ນ. ເວົ້າລວມແລ້ວ ແມ່ນການສ້າງຂະບວນການຄຳນັບຮັບຕ້ອນສາມວັນປະຫວັດສາດ ຄື ວັນສ້າງຕັ້ງພັກຄົບຮອບ 70 ປີ, ວັນຊາດທີ 2 ທັນວາຄົບຮອບ 50 ປີ ແລະ ວັນເກີດປະທານໄກສອນ ພົມວິຫານ ຄົບຮອບ 105 ປີ. ໃນປີນີ້, ໂຮງໝໍມະໂຫສົດໄດ້ຈັດກິດຈະກຳສະເຫຼີມສະຫຼອງນີ້ຂຶ້ນ ໂດຍພາຍໃຕ້ກິດຈະກຳການກວດສຸຂະພາບ ໃຫ້ແກ່ພະນັກງານການນຳອ້ອມຂ້າງກະຊວງສາທາລະນະສຸກ. ຈຸດປະສົງສະເຫຼີມສະຫຼອງສາມວັນປະຫວັດສາດ ເປັນການກວດສຸຂະພາບ ເພື່ອເປັນການກັ່ນກອງປັດໄຈສ່ຽງຕ່າງໆ, ການບົ່ງມະຕິພະຍາດ ແລະ ໃຫ້ການແນະນຳຈາກແພດໝໍ, ພະຍາບານ ໃນການປ້ອງກັນ ແລະ ຄວບຄຸມດ້ວຍຕົນເອງ. ສຳລັບການກວດສຸຂະພາບໃນຄັ້ງນີ້ ປະກອບດ້ວຍກວດອາການຊີວິດ, ກວດຄວາມດັນ, ກວດກຳມະຈອນ, ກວດລະບົບຕ່າງໆຂອງຮ່າງກາຍ, ກວດທາດນ້ຳຕານ, ກວດສຸຂະພາບຕາ, ກວດແທກຄື້ນກະແສໄຟຟ້າຫົວໃຈ, ກວດເອໂກໂພງທ້ອງ. ເຊິ່ງການຈັດກິດຈະກຳສະເຫຼີມສະຫຼອງກວດສຸຂະພາບຂອງໂຮງໝໍມະໂຫສົດຄັ້ງນີ້ ເປັນຄັ້ງທຳອິດ ແລະ ຈະບໍ່ເປັນຄັ້ງສຸດທ້າຍ. ຂໍຝາກໃຫ້ໂຮງໝໍມະໂຫສົດສືບຕໍ່ຈັດກິດຈະກຳຢ່າງຕໍ່ເນື່ອງ ແລະ ຝາກເຖິງບັນດາໂຮງໝໍຕ່າງໆ ແລະ ສະຖານທີ່ບໍລິການດ້ານສຸຂະພາບທຸກພາກສ່ວນ ສ້າງຂະບວນການສະເຫຼີມສະຫຼອງສາມວັນປະຫວັດສາດ ໃຫ້ມີຂະບວນການຢ່າງຟົດຟື້ນ. ສະຫະພັນມວຍລາວແຫ່ງຊາດຖະແຫຼງຂ່າວມວຍລາວໄຟທ໌. ພິທີຖະແຫຼງຂ່າວໄດ້ຈັດຂຶ້ນໃນວັນທີ 28 ມີນາ 2025 ທີ່ຜ່ານມາ ທີ່ນະຄອນຫຼວງວຽງຈັນ, ໂດຍການເຂົ້າຮ່ວມຂອງທ່ານ ສຸກດາລາ ນໍລະແສງ ຮອງປະທານສະຫະພັນມວຍລາວແຫ່ງຊາດ ພ້ອມດ້ວຍພາກສ່ວນທີ່ກ່ຽວຂ້ອງເຂົ້າຮ່ວມ. ຈຸດປະສົງການຖະແຫຼງຂ່າວຄັ້ງນີ້ ເພື່ອເປັນການກະກຽມນັກກິລາເຂົ້າຮ່ວມແຂ່ງຂັນທັງພາຍໃນ ແລະ ຕ່າງປະເທດ, ເປັນບາດກ້າວທີ່ສຳຄັນໃນການກໍ່ສ້າງ, ຊຸກຍູ້, ພັດທະນາວົງການກິລາລາວໃນຫຼາຍໆດ້ານ, ເປັນຕົ້ນແມ່ນດ້ານບຸກຄະລາກອນ, ກຳມະການຕັດສິນ, ຄະນະກຳມະການຈັດການແຂ່ງຂັນ, ຄູຝຶກ ແລະ ນັກກິລາຂອງລາວ ໃຫ້ມີປະສົບການໃນລະດັບປະເທດ, ກໍຄືໃນລະດັບຂົງເຂດສາກົນ, ສ້າງໃຫ້ຂະບວນການກິລາມວຍລາວຮັບປະກັນທາງດ້ານຄຸນນະພາບ, ມີທ່າກ້າວ ແລະ ເພີ່ມທະວີການພັດທະນາຍິ່ງຂຶ້ນ. ແນໃສ່ສ້າງຂະບວນການໃຫ້ເຍົາວະຊົນໜຸ່ມນ້ອຍໃຊ້ເວລາວ່າງໃຫ້ເກີດປະໂຫຍດຕໍ່ຕົນເອງ ແລະ ສັງຄົມ, ສ້າງໃຫ້ເຂົາເຈົ້າມີສຸຂະພາບດີ, ຕ້ານກັບປາກົດການຫຍໍ້ທໍ້ຕ່າງໆໃນສັງຄົມ. ນອກຈາກນີ້ຍັງເປັນການແນໃສ່ແຜນການພັດທະນາກິລາມວຍລາວປະຈຳປີ 2025 ໃນການປັບປຸງການສ້າງນັກກິລາມວຍລາວເຍົາວະຊົນລຸ້ນສືບທອດ ໃນລະດັບສະໂມສອນພາຍໃນປະເທດໃຫ້ມີຄວາມເຂັ້ມແຂງ, ສາມາດສ້າງນັກກິລາທີ່ດີເດັ່ນທັງປະເພດຕໍ່ສູ້ ເພື່ອທົດແທນນັກກິລາທີມຊາດໃນປັດຈຸບັນຢ່າງເປັນລະບົບ. ເຊິ່ງທ່ານ ສູນດາລາ ນໍລະແສງ ຮອງປະທານສະຫະພັນມວຍລາວແຫ່ງຊາດ ໄດ້ກ່າວບາງຕອນວ່າ: ມີສາມລຸ້ນເນາະ, ມີລຸ້ນ 57, 51, 57 65 ກໍຖືວ່າໄດ້ຮັບການຕອບຮັບເປັນຢ່າງດີ ແລະກະ ມວຍທີ່ວ່າພວກເຮົາໄດ້ຈັດຂຶ້ນມາສາມລຸ້ນນີ້ ຖືວ່າຢາກວ່າທະລຸຄາດໝາຍເດ້ ເພາະວ່າພວກເຮົານີ້ ມວຍຂອງພວກເຮົານີ້ໄດ້ໄປຕີຢູ່ມວຍວັນແຊມປຽນຊິບເນາະ ຖືວ່າຊະນະນັອກສອງຄູ່ ເສຍນັອກຄູ່ໜຶ່ງ ກໍຖືວ່າພວກເຮົາໄດ້ລື່ນຄາດໝາຍ. ຄັນວ່າປຽບທຽບເປັນເປີເຊັນ ກໍຖືວ່າກາຍ 50% ຂຶ້ນເມືອ ກໍຖືວ່າມວຍລາວຂອງພວກເຮົານີ້ກ້າວໄປສູ່ສາກົນໄດ້ແລ້ວ. ປີນີ້ພວກເຮົານີ້ຈະໄດ້ຈັດ ອາດຈະບໍ່ໄດ້ເຮັດແບບເກົ່າ ເພາະວ່າຈະໄດ້ເຮັດເປັນແບບວ່າລັກສະນະເຮັດເປັນຮອບມາລາທອນ ຈັດເປັນງານເປັນງານເນາະ. ງານທຳອິດນີ້ພວກເຮົານີ້ຈະຈັດຢູ່ແຂວງຫຼວງພະບາງ ທີ 12 ເມສາ ປີ 2025. ໂຄງການຮຽນຮູ້ ແລະ ຄວາມເທົ່າທຽມຢູ່ລາວ ສືບຕໍ່ຈັດຫຼາຍກິດຈະກຳ. ກອງປະຊຸມປະເມີນຄວາມພ້ອມກ່ອນການຮັບທຶນສະໜັບສະໜູນເພີ່ມຂອງໂຄງການກອງທຶນຮ່ວມມືສາກົນເພື່ອການສຶກສາໄລຍະ 3 ໂຄງການຮຽນຮູ້ ແລະ ຄວາມເທົ່າທຽມຢູ່ລາວ ດຳເນີນມາເປັນເວລາ 5 ວັນ ຮອດວັນທີ 28 ມີນາ 2025 ທີ່ຜ່ານມາ ໄດ້ສຳເລັດ, ເຊິ່ງຈັດຂຶ້ນທີ່ນະຄອນຫຼວງວຽງຈັນ. ເປັນປະທານຂອງທ່ານ ສີທອງ ສີຂາວ ວ່າການແທນຫົວໜ້າກົມແຜນການ ກະຊວງສຶກສາທິການ ແລະ ກິລາ ແລະ ທ່ານ ໄມເຄິນ ແຣບໂບ ນັກເສດຖະສາດອາວຸໂສ ຫົວໜ້າຄະນະທີມງານທະນາຄານໂລກ, ມີທ່ານ ລໍຣິປິນ ນູເນນ ຜູ້ຊ່ຽວຊານດ້ານການສຶກສາອາວຸໂສ ຫົວໜ້າຄະນະທີມງານຮ່ວມ, ບັນດາຫົວໜ້າ, ຮອງຫົວໜ້າກົມ, ຫົວໜ້າ, ຮອງຫົວໜ້າສະຖາບັນ, ຫົວໜ້າ, ຮອງຫົວໜ້າສູນ ຈາກກະຊວງສຶກສາທິການ ແລະ ກິລາ, ຜູ້ຕາງໜ້າຈາກຄູ່ຮ່ວມພັດທະນາຕ່າງໆເຂົ້າຮ່ວມ. ໂຄງການຮຽນຮູ້ ແລະ ຄວາມເທົ່າທຽມ ປີ 2027 ຫາ 2029 ງົບປະມານຈະນຳໃຊ້ເຂົ້າໃນການຈັດຕັ້ງປະຕິບັດບັນດາກິດຈະກຳໃນອົງປະກອບທີ 1 ແລະ ທີ 3 ຄື ອົງປະກອບກຸ່ມພັດທະນາເດັກໃນຊຸມຊົນ, ຂະຫຍາຍຫ້ອງຮຽນໃໝ່ 40 ຫ້ອງໃນເມືອງບຸລິມະສິດ, ຝຶກອົບຮົມຊຸມຊົນ, ວິທີການກໍ່ສ້າງໃນທ້ອງຖິ່ນ ແລະ ຕິດຕາມໃນຫຼາຍລະດັບ, ສືບຕໍ່ໃຫ້ເງິນອຸດໜູນດູແລເດັກເພີ່ມຕື່ມ, ສະໜອງອຸປະກອນເຄື່ອງຫຼິ້ນກາງແຈ້ງ ແລະ ເຄື່ອງຫຼິ້ນສົ່ງເສີມທັກສະການຮຽນຮູ້ຂອງເດັກ ແລະ ສ້າງຄວາມເປັນເຈົ້າການຂອງຊຸມຊົນ, ອົງປະກອບຍ່ອຍການສອນຫ້ອງຄວບອາຍຸ, ເພີ່ມຈຳນວນບ້ານໃໝ່ 132 ບ້ານ ຢູ່ໃນ 40 ເມືອງ, ຝຶກອົບຮົມຄູຝຶກຫຼັກແຫຼ່ງໃນ 20 ເມືອງ, ຝຶກອົບຮົມໃຫ້ຄູຝຶກໃໝ່ 132 ຄົນ, ແຈກຢາຍຄູ່ມືແນະນຳ ແລະ ອຸປະກອນການຮຽນ, ດຳເນີນການຕິດຕາມຂັ້ນເມືອງ, ຂັ້ນແຂວງ ແລະ ສູນກາງ, ຊີ້ນຳຂັ້ນເມືອງຢ່າງເປັນປົກກະຕິ ແລະ ຖອດຖອນບົດຮຽນຮ່ວມກັນ. ອົງປະກອບພັດທະນາເນື້ອໃນການຮຽນຜ່ານການຫຼິ້ນ, ສ້າງໂມດູນຝຶກອົບຮົມຄູກ່ອນປະຈຳການໃຫ້ວິທະຍາໄລຄູ, ຝຶກອົບຮົມວິທີການສອນໃຫ້ຄູຝຶກ, ອົບຮົມຄູສອນຫ້ອງຄວບ 132 ຄົນ ແລະ ຜູ້ດູແລເດັກ 80 ຄົນ, ສ້າງເຄື່ອງມື ແລະ ແຈກຢາຍເຄື່ອງມືການຮຽນ, ສ້າງຫ້ອງຫຼິ້ນສຳລັບເດັກ ສຳລັບ CCDG ແລະ MAT ເມືອງ, ຕິດຕາມການຈັດຕັ້ງປະຕິບັດ ແລະ ສອດແຊກວິທີການຮຽນຜ່ານການຫຼິ້ນເຂົ້າໃນການສຶກສາກ່ອນໄວຮຽນທຸກໂຄງການ. ຊຶ່ງອົງປະກອບຍ່ອຍການຮຽນຄວາມພ້ອມດ້ານການອ່ານ, ຂະຫຍາຍໂຄງການອ່ານຢູ່ບ້ານ, ພ້ອມສ້າງໂມດູນການຝຶກອົບຮົມ, ສະໜອງອຸປະກອນໃຫ້ 799 ຫ້ອງ ແລະ ປຶ້ມອ່ານໃຫ້ພໍ່ແມ່ນັກຮຽນ 20,000 ຄົນ, ແຈກຢາຍປຶ້ມສີ່ຫົວໃຫ້ເດັກໄດ້ຝຶກອ່ານຢູ່ເຮືອນ, ຝຶກອົບຮົມຄູຝຶກໃນສີ່ແຂວງ ແລະ 17 ເມືອງ, ຂະຫຍາຍຫ້ອງຮຽນ ແລະ ຕິດຕາມການຈັດຕັ້ງປະຕິບັດ ແລະ ການມີສ່ວນຮ່ວມຂອງພໍ່ແມ່ນັກຮຽນ, ຖອດຖອນບົດຮຽນເພື່ອປັບປຸງວຽກງານໃຫ້ດີຂຶ້ນ. ອົງປະກອບຍ່ອຍການກວດກາຄວາມບົກຜ່ອງຂອງເດັກ, ຂະຫຍາຍບ້ານໃໝ່ 178 ບ້ານ ພ້ອມເຄື່ອງມື, ຝຶກອົບຮົມການວາງແຜນທີ່ເມືອງ ແລະ ທີມງານກວດກາການແພດ, ຈັດໂຄງສ້າງກ່ອນການກວດກາ ແລະ ການປະເມີນການກວດກາດ້ານການແພດຄົບຊຸດ, ໝູນໃຊ້ວິທີການກວດກາທີ່ເປັນມິດກັບເດັກ ໂດຍນຳໃຊ້ເຄື່ອງຫຼິ້ນສຳລັບເດັກ, ງົບປະມານການເດີນທາງໃນການກຳນົດເດັກ, ວິເຄາະຂໍ້ມູນ ແລະ ຕິດຕາມໃນຫຼາຍລະດັບ. ອົງປະກອບຍ່ອຍສົ່ງເສີມອາຫານທ່ຽງໃນໂຮງຮຽນ, ຂະຫຍາຍໂຄງການຕື່ມ 2 ປີ 2026 ຫາ 2028, ຂະຫຍາຍໂຮງຮຽນໃໝ່ 190 ໃນ 13 ເມືອງ, ສະໜອງອຸປະກອນແຕ່ງກິນໃຫ້ໂຮງຮຽນໃໝ່, ເຮັດສວນຄົວໃນ 80 ໂຮງຮຽນ, ຝຶກອົບຮົມພະນັກງານ ແລະ ຜູ້ອຳນວຍການໃນການຄຸ້ມຄອງສວນຄົວ, ພັດທະນາຄູ່ມືການປູກຜັກ ແລະ ຕິດຕາມການຈັດຕັ້ງປະຕິບັດໃນແຕ່ລະປີ ແລະ ອົງປະກອບຍ່ອຍເງິນບໍລິຫານເມືອງ, ພັດທະນາຄູ່ມືແນະນຳ ແລະ ຂະບວນການຈັດຕັ້ງປະຕິບັດ, ສ້າງການຄຸ້ມຄອງການເງິນໃຫ້ເມືອງ, ຈັດກອງປະຊຸມໃນເມືອງເປົ້າໝາຍ, ໃຫ້ທຶນເມືອງໂດຍກົງໃນການຈັດຕັ້ງປະຕິບັດວຽກງານທີ່ເປັນບຸລິມະສິດ, ລົງຢ້ຽມຢາມ ແລະ ໃຫ້ຄຳແນະນຳລະດັບແຂວງ, ສ້າງກົນໄກການຕິດຕາມ ແລະ ສະໜັບສະໜູນເມືອງໃນການຕັດສິນໃຈດ້ານການສຶກສາ. ຕໍ່ໄປເຊີນທ່ານຮັບຟັງຂ່າວຕ່າງປະເທດ. ຈີນ-ຝຣັ່ງລົງເລິກການຮ່ວມມືແລກປ່ຽນຂອງດິນຟ້າອາກາດ. ເນື່ອງໃນໂອກາດບັນລຸສັນຍາປາຣີຄົບຮອບ 10 ປີ, ຈີນ ແລະ ຝຣັ່ງໄດ້ອອກຖະແຫຼງການຮ່ວມເມື່ອບໍ່ດົນມານີ້, ໂດຍໄດ້ເນັ້ນເຖິງຄຳໝັ້ນສັນຍາທີ່ເດັດດ່ຽວໃນການຮ່ວມມືຮັບມືກັບວິກິດການປ່ຽນແປງຂອງດິນຟ້າອາກາດ. ສອງຝ່າຍເນັ້ນໜັກຈະຈັດຕັ້ງປະຕິບັດເປົ້າໝາຍຂອງສັນຍາປາຣີຢ່າງຮອບດ້ານ, ຊຸກຍູ້ໃຫ້ທົ່ວໂລກພັດທະນາຕາມທິດກາກບອນຕ່ຳ ເພື່ອບັນລຸການແລກປ່ຽນລະບົບພະລັງງານຢ່າງຍຸຕິທຳ ແລະ ເປັນລະບົບ. ຖະແຫຼງການດັ່ງກ່າວຍັງຮຽກຮ້ອງໃຫ້ປະຊາຄົມໂລກເພີ່ມທະວີການຮ່ວມມືຫຼາຍຝ່າຍບົນພື້ນຖານການຮ່ວມມືການຈັດຕັ້ງປະຕິບັດທີ່ມີຄວາມຮັບຜິດຊອບແຕກຕ່າງກັນ ແລະ ສະໜັບສະໜູນໝາກຜົນສຳຄັນທີ່ບັນລຸໃນກອງປະຊຸມພາຄີ 30 ກ່ຽວກັບສົນທິສັນຍາຂອງການປ່ຽນແປງດິນຟ້າອາກາດຂອງອົງການສະຫະປະຊາຊາດ ຫຼື COP30 ທີ່ຈັດຂຶ້ນໂດຍບຣາຊິນ. ຈີນສະໜັບສະໜູນຝຣັ່ງຈັດກອງປະຊຸມອົງການສະຫະປະຊາຊາດກ່ຽວກັບມະຫາສະໝຸດທີ່ນະຄອນນິດ ປີ 2025 ຕາມມາດຕະຖານສູງສຸດ. ສອງຝ່າຍຮ່ວມມືຊຸກຍູ້ໃຫ້ສັນຍາສາກົນວ່າດ້ວຍການປົກປັກຮັກສາຄວາມຫຼາກຫຼາຍທາງຊີວະນານາພັນມະຫາສະໝຸດ ມີຜົນບັງຄັບໃຊ້ ແລະ ຈະເລັ່ງຈັດຕັ້ງປະຕິບັດທຶນຮັບມືການປ່ຽນແປງດິນຟ້າອາກາດ, ຊ່ວຍຊຸກຍູ້ເສດຖະກິດໂລກຫັນເປັນສີຂຽວ ແລະ ພັດທະນາແບບຍືນຍົງ. ພະຍາກອນອາກາດປະຈຳວັນທີ 1 ເມສາ 2025. ຄວາມກົດດັນຂອງອາກາດເຢັນຍັງຈະສືບຕໍ່ປົກຄຸມຢູ່ທົ່ວທຸກພາກຂອງປະເທດລາວດ້ວຍກຳລັງອ່ອນຫາປານກາງ, ສົມທົບກັບກະແສລົມຕາເວັນອອກສຽງເໜືອພັດປົກຄຸມ, ຊຶ່ງຈະເຮັດໃຫ້ອາກາດຍັງຈະເຢັນຢູ່ທົ່ວໄປໃນຕອນກາງຄືນຫາຕອນເຊົ້າຢູ່ໃນແຕ່ລະພາກ ແລະ ຈະມີຝົນຕົກໃນລະດັບຄ່ອຍຫາປານກາງ, ພ້ອມມີຟ້າຮ້ອງ, ຟ້າເຫຼື້ອມ, ຟ້າຜ່າ, ໝາກເຫັບຕົກ ແລະ ຈະມີລົມພັດແຮງຢູ່ບາງທ້ອງຖິ່ນ. ພະຍາກອນອາກາດແຕ່ 7 ໂມງຂອງວັນທີ 1 ເມສາ ຫາວັນທີ 2 ເມສາ 2025. ພາກເໜືອດ້ານຕາເວັນອອກ ອາກາດເຢັນຫາໜາວເຢັນໃນຕອນກາງຄືນຫາຕອນເຊົ້າ ແລະ ຈະມີຝົນຕົກ, ຟ້າຮ້ອງ, ຟ້າເຫຼື້ອມໃນລະດັບຄ່ອຍຫາປານກາງ, ພ້ອມມີລົມພັດແຮງຢູ່ບາງທ້ອງຖິ່ນ ຫຼື ເນື້ອທີ່ປົກຫຸ້ມຂອງຝົນເທົ່າກັບ 10 ສ່ວນຮ້ອຍຂອງພາກ. ອຸນຫະພູມລະຫວ່າງ 10 ຫາ 33 ອົງສາ. ພາກເໜືອດ້ານຕາເວັນຕົກ ອາກາດເຢັນໃນຕອນກາງຄືນຫາຕອນເຊົ້າ, ສ່ວນໃນຕອນບ່າຍອາກາດຈະຮ້ອນຫາຮ້ອນເອົ້າ ແລະ ຈະມີຟ້າຮ້ອງ, ຟ້າເຫຼື້ອມໃນລະດັບຄ່ອຍ, ພ້ອມມີລົມພັດແຮງຢູ່ບາງທ້ອງຖິ່ນ ຫຼື ເນື້ອທີ່ປົກຫຸ້ມຂອງຝົນເທົ່າກັບ 15 ສ່ວນຮ້ອຍຂອງພາກ. ອຸນຫະພູມລະຫວ່າງ 16 ຫາ 37 ອົງສາ. ນະຄອນຫຼວງວຽງຈັນ ອາກາດຮ້ອນ, ຈະມີຝົນຕົກ, ຟ້າຮ້ອງໃນລະດັບຄ່ອຍຢູ່ບາງບໍລິເວນ ແລະ ມີລົມພັດແຮງເປັນບາງໂອກາດ ຫຼື ເນື້ອທີ່ປົກຫຸ້ມຂອງຝົນເທົ່າກັບ 10 ສ່ວນຮ້ອຍ. ອຸນຫະພູມລະຫວ່າງ 22 ຫາ 33 ອົງສາ. ພາກກາງອາກາດເຢັນໃນຕອນເຊົ້າ, ຈະມີຝົນຕົກໃນລະດັບຄ່ອຍຢູ່ບາງທ້ອງຖິ່ນ ແລະ ມີລົມພັດແຮງຢູ່ເກືອບທົ່ວໄປ ຫຼື ເນື້ອທີ່ປົກຫຸ້ມຂອງຝົນເທົ່າກັບ 10 ສ່ວນຮ້ອຍຂອງພາກ. ອຸນຫະພູມລະຫວ່າງ 19 ຫາ 33 ອົງສາ. ແຂວງໄຊສົມບູນ ອາກາດເຢັນ, ຈະມີຝົນຕົກ, ຟ້າຮ້ອງ, ຟ້າເຫຼື້ອມໃນລະດັບຄ່ອຍຢູ່ບາງບໍລິເວນ ແລະ ມີລົມພັດແຮງຢູ່ເກືອບທົ່ວໄປ ຫຼື ເນື້ອທີ່ປົກຫຸ້ມຂອງຝົນເທົ່າກັບ 10 ສ່ວນຮ້ອຍ. ອຸນຫະພູມລະຫວ່າງ 15 ຫາ 29 ອົງສາ. ພາກໃຕ້ອາກາດຮ້ອນຫາຮ້ອນເອົ້າ, ຈະມີຟ້າຮ້ອງ, ຟ້າເຫຼື້ອມໃນລະດັບຄ່ອຍຢູ່ບາງທ້ອງຖິ່ນ ແລະ ມີລົມພັດແຮງຢູ່ເກືອບທົ່ວໄປ ຫຼື ເນື້ອທີ່ປົກຫຸ້ມຂອງຝົນເທົ່າກັບ 15 ສ່ວນຮ້ອຍຂອງພາກ. ອຸນຫະພູມລະຫວ່າງ 21 ຫາ 38 ອົງສາ. ສຳລັບເຂດພູພຽງບໍລະເວນ ອາກາດເຢັນ, ພ້ອມມີຝົນຕົກ, ຟ້າຮ້ອງ, ຟ້າເຫຼື້ອມໃນລະດັບຄ່ອຍຫາປານກາງຢູ່ບາງບໍລິເວນ ແລະ ຈະມີລົມພັດແຮງຢູ່ເກືອບທົ່ວໄປ ຫຼື ເນື້ອທີ່ປົກຫຸ້ມຂອງຝົນເທົ່າກັບ 20 ສ່ວນຮ້ອຍ. ອຸນຫະພູມລະຫວ່າງ 16 ຫາ 28 ອົງສາ. ທ່ານຜູ້ຟັງທີ່ເຄົາລົບ, ລາຍການຂ່າວນະຄອນຫຼວງວຽງຈັນສຳລັບພາກນີ້ໄດ້ສິ້ນສຸດລົງພຽງເທົ່ານີ້. ເພັດສະໝອນ ດວງວິໄລ, ແສງຄຳ ຈັນທະວົງ ພ້ອມດ້ວຍ ອຸໄລວັນ ແສງພະຈັນ ອ່ານ. ສະບາຍດີ.